ພິທີປະກາດສ້າງຕັ້ງຕາແສງທົ່ງແສນອຸດົມ ເມືອງຄຳເກີດ ແຂວງບໍລິຄຳໄຊ ເປັນຕາແສງທຳອິດຂອງເມືອງ ແລະ ຂອງແຂວງ ໄດ້ຈັດຂຶ້ນເປັນທາງການໃນຕອນເຊົ້າຂອງວັນທີ 4 ມີນາ 2026 ຢູ່ທີ່ສຳນັກງານດັ່ງກ່າວ ໂດຍການເປັນປະທານຂອງທ່ານ ກີ ຊົງລະຫວ່າງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຄຳເກີດ, ໃຫ້ກຽດເຂົ້າຮ່ວມຂອງທ່ານ ຄຳແຫວນ ປັນຍານຸວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ມີຄະນະຮັບຜິດຊອບສ້າງຕັ້ງຕາແສງຂັ້ນແຂວງ, ຂັ້ນເມືອງ, ແຂກຖືກເຊີນຈາກເຈັດຕົວເມືອງ, ບັນດາພະແນກການ, ກົມກອງອ້ອມຂ້າງແຂວງ, ເມືອງ, ພ້ອມດ້ວຍພໍ່ແມ່ປະຊາຊົນ 13 ບ້ານທີ່ຂຶ້ນກັບຕາແສງທົ່ງແສນອຸດົມ ເຂົ້າຮ່ວມເປັນຈຳນວນຫຼວງຫຼາຍ. ທ່ານ ຄຳໝັ້ນ ໄຊຍະວົງ ປະທານຄະນະກຳມະການປົກຄອງເມືອງຄຳເກີດ ຜ່ານບົດລາຍງານໂດຍຫຍໍ້ຂອງການສ້າງຕັ້ງຕາແສງທົ່ງແສນອຸດົມ ໂດຍການຈັດຕັ້ງຜັນຂະຫຍາຍບັນດານິຕິກຳຂອງຂັ້ນເທິງ ແລະ ການເຫັນດີເປັນເອກະພາບຂອງຄະນະບໍລິຫານງານພັກເມືອງຄຳເກີດ, ເຊິ່ງໄດ້ໂຮມກຸ່ມທົ່ງແສນເຂົ້າກັບກຸ່ມທົ່ງແຄະ ແລ້ວຕັ້ງຊື່ໃໝ່ວ່າ ຕາແສງທົ່ງແສນອຸດົມ, ຕັ້ງຢູ່ທາງທິດໃຕ້ຂອງເມືອງ, ໄລຍະຫ່າງຈາກສຳນັກງານປົກຄອງເມືອງໄປຫາສຳນັກງານປົກຄອງຕາແສງປະມານ 18 ກິໂລແມັດ, ເປັນເຂດພູດອຍ, ມີເສັ້ນທາງເລກ 1E ຜ່ານອອກສູ່ເຂດເຊື່ອມຕໍ່ເມືອງນາກາຍ ແຂວງຄຳມ່ວນ. ສຳນັກງານປົກຄອງຕາແສງແມ່ນຕັ້ງຢູ່ບ້ານທົ່ງແສນ, ໄລຍະຫ່າງແຕ່ທີ່ຕັ້ງສຳນັກງານປົກຄອງຕາແສງໄປຫາບ້ານໃກ້ສຸດ 3 ກິໂລແມັດ ແລະ ໄປຫາບ້ານໄກສຸດ 40 ກິໂລແມັດ. ຕາແສງທົ່ງແສນອຸດົມ ມີເນື້ອທີ່ຄຸ້ມຄອງທັງໝົດ 62,661 ກວ່າເຮັກຕາ, ປະກອບມີ 13 ບ້ານ ຄື ບ້ານທົ່ງແສນ, ບ້ານນ້ຳທີ, ບ້ານໂພນໄຊ, ບ້ານໂພນສະອາດ, ບ້ານໜອງເມກ, ບ້ານນ້ຳເດີນ, ບ້ານວັງຜາ, ບ້ານທົ່ງແຄະ, ບ້ານວັງກໍ, ບ້ານນາໄຮ່, ບ້ານນາເມືອງ, ບ້ານນາກະດົກ ແລະ ບ້ານນາທ່ອນ. ຕາແສງທົ່ງແສນອຸດົມ ປະກອບມີ 3,464 ຄອບຄົວ, ມີ 2,968 ຫຼັງຄາເຮືອນ, ມີພົນລະເມືອງທັງໝົດ 17,263 ຄົນ, ຍິງ 8,132 ຄົນ, ມີເກົ້າເຜົ່າດຳລົງຊີວິດຢູ່ຮ່ວມກັນຄື ເຜົ່າລາວ, ເຜົ່າມົ້ງ, ກຶມຸ, ໄຕ, ຍໍ້, ຜູ້ໄທ, ຕຸມ, ແຊກ, ກລີ. ອາຊີບຕົ້ນຕໍຂອງປະຊາຊົນແມ່ນຜະລິດກະສິກຳ, ຄ້າຂາຍ ແລະ ເປັນພະນັກງານ ປະກອບມີພະນັກງານທັງໝົດ ລັດຖະກອນຈຳນວນໜຶ່ງ 14 ທ່ານ, ຍິງໜຶ່ງທ່ານ, ໃນນັ້ນມີປະທານໜຶ່ງທ່ານ, ຮອງປະທານສອງທ່ານ, ຫົວໜ້າໜ່ວຍງານຫ້າທ່ານ, ຮອງໜ່ວຍງານໜຶ່ງທ່ານ ແລະ ພະນັກງານຊ່ວຍວຽກຫ້າທ່ານ ເພື່ອປະຕິບັດສິດພາລະບົດບາດ ແລະ ໜ້າທີ່ ກໍຄື ແຜນພັດທະນາເສດຖະກິດສັງຄົມຄັ້ງທີ 5 2025 ແຕ່ປີ 2029 ຂອງຕາແສງ. ຄະນະປະຈຳພັກເມືອງຈຶ່ງໄດ້ອອກມະຕິຕົກລົງສ້າງຕັ້ງຄະນະພັກຮາກຖານ, ແຕ່ງຕັ້ງເລຂາຄະນະພັກຮາກຖານຕາແສງ, ຄະນະກຳມະການປົກຄອງເມືອງຕົກລົງເຫັນດີແຕ່ງຕັ້ງທ່ານ ຄຳຈັນ ໄຊຍາກຸມມານ ເປັນປະທານຄະນະກຳມະການປົກຄອງຕາແສງທົ່ງແສນອຸດົມ, ທ່ານ ບຸນມາ ມະນີວົງ ເປັນຮອງປະທານ, ທ່ານ ພັນໂທ ສຸກັນ ສຸວັນນາໂຄດ ເປັນຮອງປະທານ. ໂອກາດດັ່ງກ່າວນີ້, ທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ຕາງໜ້າໃຫ້ຄະນະບໍລິຫານງານພັກແຂວງ ໄດ້ມອບພາຫະນະອຸປະກອນຮັບໃຊ້ ແລະ ເງິນສົດຈຳນວນໜຶ່ງ ພ້ອມເຂົ້າຮ່ວມຕັດແຖບຜ້າເປີດປ້າຍຮ້ານຄອງ 9 ບາດ ແລະ ປ່ອຍປຸມເປົ້າຂຶ້ນສູ່ເວຫາ ເພື່ອຢັ້ງຢືນວ່າ ການປະກາດສ້າງຕັ້ງຕາແສງທົ່ງແສນອຸດົມ ເມືອງຄຳເກີດ ແຂວງບໍລິຄຳໄຊ ເປັນທາງການ.